ກະສະບາຍດີເນາະ, ກະດົນນານລະທີ່ບໍ່ໄດ້ອັບຄລິບ ເພາະວ່າຕິດພາລະກິດໃນຊ່ວງນີ້. ແລ້ວກະມື້ນີ້ເນາະ ໄດ້ມາສ້ອມອິນເວີເຕີ ຫຼືວ່າເຄື່ອງອັນນີ້ເນາະ ເຄື່ອງມືຫາປາເຮົາ. ກະດົນແລ້ວທີ່ບໍ່ເຫັນຂອງລຸ້ນນ້ອຍເນາະ ທີ່ທາງລູກຄ້າຝາກມາຈາກຕ່າງແຂວງ ທາງພາກໃຕ້ພຸ້ນເລີຍນະ ເປັນ 2008. ລຸ້ນນີ້ກະຖືວ່າດົນລະທີ່ບໍ່ໄດ້ຄ່ອຍໄດ້ສ້ອມ ໃນຊ່ວງນີ້ ຫຼາຍຄົນກໍໃຊ້ແຕ່ຂອງອອກມາໃໝ່ໆ ຂອງໃຫຍ່ໆ ຂອງລຸ້ນນ້ອຍໆ ໃຜກໍບໍ່ຄ່ອຍໄດ້ໃຊ້. ແຕ່ວ່າທາງເຈົ້າຂອງເຄື່ອງເຂົາໄດ້ຊື້ມາ ເຂົາໄດ້ໃຊ້ມາແລ້ວເນາະ ເຂົາກໍເຫັນໂຕໃໝ່ໆ ແຕ່ວ່າກໍບໍ່ໄດ້ຊື້ອັນໃໝ່ມາໃຊ້ເນາະ ຢາກແປງໂຕເກົ່າໃຫ້ມັນແຮງຂຶ້ນ. ທາງລູກຄ້າເພິ່ນວ່າເຄື່ອງໃຊ້ໄດ້ປົກກະຕິ ແຕ່ມັນບໍ່ແຮງເນາະ ສັດກໍບໍ່ຢາກ ປາບໍ່ຢາກຕາຍວ່າຫຍັງ. ເຮົາມາ ກໍເລີຍຝາກມາໃຫ້ເນາະ ມາໃຫ້ແກ້ໄຂໃຫ້. ຖືວ່າເຄື່ອງນີ້ກໍເປັນເກົ່າແກ່ພໍສົມຄວນແລ້ວລະ ລຸ້ນ 2008 ລຸ້ນນີ້ຈະເກົ່າເນາະ ເພາະວ່າສ່ວນຫຼາຍກໍເກືອບວ່າບໍ່ມີຂາຍພຸ້ນລະ ອາດຈະມີແຕ່ 3008 ຂຶ້ນໄປ 3008 6008 ຫຼືພວກຍີ່ຫໍ້ອື່ນໆເນາະ ແຕ່ວ່າອັນນີ້ຍັງເປັນ 2008 ເປັນລຸ້ນເກົ່າ. ເນາະ ຄືທາງລູກຄ້າຝາກມາໃຫ້ເຮັດ ເຮົາກໍຈະເຮັດເນາະ. ຖາມວ່າເຮັດໄດ້ບໍ່? ໄດ້ເນາະ ເຮົາຈະເຮັດໃຫ້ມັນແຮງ ກະສົມກັບໃຫ້ 2008 ນະ ຈະໃຫ້ມັນເໜືອ 2008 ຂຶ້ນໄປ ມັນກະທຽບເທົ່າກັບລຸ້ນໃຫຍ່ໆ ມັນກະບໍ່ເຖິງ ຕ້ອງເຂົ້າໃຈນຳກັນອັນນີ້ນະ. ແຕ່ຖາມວ່າໃຫ້ມັນອັບເກຣດຂຶ້ນໄດ້ດີກວ່າເດີມໄດ້ບໍ່? ໄດ້ເນາະ. ຍົກຕົວຢ່າງວ່າ ປັດຈຸບັນນີ້ເຄື່ອງໂຕນີ້ມັນທຳງານຢູ່ຈັກ 70 ເປີເຊັນເນາະ ຄວາມແຮງຂອງມັນຢູ່ທີ່ 70 ເປີເຊັນເນາະ ເຮົາຈະອັບມັນເປັນ 100 ເປີເຊັນຂຶ້ນ ຖືວ່າຈະເພີ່ມແຮງເຂົ້າໄປອີກຈັກ 30 ເປີເຊັນ 30 ຫຼື 40 ເປີເຊັນ ມັນໄດ້ເນາະ. ກໍມີຫຼາຍໆວິທີແກ້ໄຂຂອງມັນເນາະ ຈະເປັນທາງກັບປາເນາະ ທາງ SCR ຕ້ອງປ່ຽນເບີໃຫ້ມັນແດ່ SCR ໂຕນີ້ມັນຈະແຮງຕ່ຳຢູ່ແລ້ວເນາະ. BT 151 ບໍ່ ໂຕນີ້ໜ້າຈະເປັນ BT 151 ບໍ່ ເປັນໝໍ້ແປງຕ່າງໆ ກໍອັບໃຫ້ມັນໄດ້ເບິດທຸກຢ່າງເນາະ ເພາະວ່າທາງລູກຄ້າຝາກມາ ເຮົາກໍຕ້ອງໄດ້ເຮັດ. ແລ້ວກໍສຳລັບມືໃໝ່ເນາະ ມືໃໝ່ ມືທີ່ຈະກຳລັງຝຶກ ຢາກສ້ອມແປງ ຫຼືວ່າຢາກເຮັດດ້ວຍຕົນເອງນະ ຫຼືວ່າສຳລັບມືໃໝ່ເນາະ ສຳລັບຜູ້ທີ່ເປັນອາຈານ ຫຼືວ່າຊ່າງທີ່ເປັນແລ້ວນະ ກໍຕ້ອງຂໍອະນຸຍາດນຳ. ອັນນີ້ສຳລັບມືໃໝ່ເນາະ ຢາກຮູ້ວິທີການຂອງມັນເນາະ ເລີ່ມຕົ້ນເນາະ ຕ້ອງຮູ້ຫຼັກການທຳງານຂອງມັນ ເປັນລະບົບສະວິດຊິງ ອັນນີ້ນະ ລະບົບສະວິດຊິງຂອງມັນ ມັນມີລຸ້ນ ເຮົາຕ້ອງຮຽນຮູ້ຈາກລຸ້ນພື້ນຖານ ຄືລຸ້ນນ້ອຍ ລຸ້ນຊີ້ລະ ເພື່ອຈະເຂົ້າໃຈງ່າຍເນາະ ເພາະວ່າມັນມີຢູ່ສອງພາກນຳກັນແຄ່ນັ້ນ ມີພາກອິນພຸດກັບເອົາພຸດເນາະ ມີອິນພຸດກັບເອົາພຸດສອງພາກແຄ່ນີ້ ເພາະວ່າລະບົບມັນນ້ອຍ ມັນຈະບໍ່ມີຫຍັງຫຼາຍ ອາດຈະບໍ່ມີກະຕຸກ ບໍ່ມີຫຍັງໃນນີ້ເນາະ ໃນອົງປະກອບກໍມີແຕ່ຊຸດໄດ ໂຕນີ້ມັນເປັນຊຸດໄດຂອງ 3525 ນະ ຊຸດໄດໂຕນີ້ເນາະ. ບາງລຸ້ນມັນຈະບໍ່ມີຊຸດໄດ ມັນເປັນ IC 3525 ໂຕໃຫຍ່ຕິດແຜງວົງຈອນເລີຍ ໂຕນີ້ມັນເປັນຊຸດໄດ ມັນອອກມາເນາະ ເປັນແຜງຕັ້ງ ມັນຈະສ້າງສັນຍານມາລ້ຽງມອສເຟດນີ້ເນາະ ລ້ຽງຂາເກດຂອງມອສເຟດນີ້ເນາະ ມອສເຟດສີ່ໂຕນະ ຖືວ່າໝໍ້ແປງໜຶ່ງໜ່ວຍຄືຂ້າງລະສອງໂຕເນາະ ຂ້າງລະສອງໂຕ. ຖ້າເປັນ 3008 ເປັນໝໍ້ແປງສອງໜ່ວຍຂຶ້ນໄປເນາະ ກໍຫຼັກການກໍອັນດຽວກັນເນາະ ຈະບໍ່ມີກະຕຸກຄືກັນ 3008 2008 ເນາະ. ຫຼັງຈາກນັ້ນມີເອົາພຸດຂອງມັນເນາະ ເອົາພຸດຂອງມັນຄືກັບປາ 400 ຫຼືວ່າ 450 ໂວນ ໂຕນີ້ 33 ໄມ ຂອງ 2008 ຢູ່ 33 ໄມ ແລ້ວກໍມີກາປາໂຕນີ້ເນາະ ກາປາໂຕນີ້ມາ ໂຕນີ້ໜ້າຈະເປັນເຂົາສ້ອມມາແລ້ວເນາະ ເຂົາປ່ຽນມາກໍມັນຈະເປັນຂາເນາະ ເຂົາໃສ່ມາ 2 ໄມ ມັນໃຫ້ໃສ່ມາ 3 ໄມເນາະ. ມີ SCR ມີໄດໂອດເນາະ ເຮົາຕ້ອງເຊັກລາຍລະອຽດກ່ຽວກັບມັນສຳລັບມືໃໝ່ເນາະ ຕ້ອງ ໜຶ່ງມາ ຖ້າເຮົາຈະສ້ອມແປງ ຫຼືຫຍັງ ເຮົາຕ້ອງເຂົ້າໃຈກັບລະບົບສັນຍານພັນຂອງມັນເນາະ ຈາກ IC ແຜງຕັ້ງອອກມາ ພື່ອຈະມາລຽງມອສເຟັດ ຕ້ອງເຊັກລາຍລະອຽດເນາະ. ຖ້າເຮົາຈະເຊັກແຜງຕັ້ງນີ້ ຫຼືວ່າເຊັກສັນຍານ ເຮົາຕ້ອງປົດມອສເຟັດອອກ ລອຍຂາມອສເຟັດນີ້ ປົດມອສເຟັດນີ້ອອກທັງໝົດເນາະ ເພື່ອຖ້າເຮົາກວນຈຸດໃດຈຸດໜຶ່ງ ມັນມີບັນຫາທີ່ໄອຊີແຜງຕັ້ງຂອງມັນເນາະ ມອສເຟັດຈະພັງເນາະ ຈະລະເບີດໃຫ້ເຮົາເຫັນເລີຍ. ສະນັ້ນຕ້ອງລອຍຂາຊຸມນີ້ອອກ ຫຼືວ່າຖອດອອກ ເຮົາຈັ່ງມາເຊັກຂັ້ນສັນຍານຂອງຈາກແຜງຕັ້ງມັນເນາະ. ຫຼັງຈາກເຮົາເຊັກປົກກະຕິແລ້ວ ກໍຈຶ່ງປະກອບມອສເຟັດເຂົ້າ ແລ້ວກໍມາເຊັກພວກເອົາພຸດຂອງມັນເນາະ. ສຳລັບມືໃໝ່ເຊັກເອົາພຸດຂອງມັນ ກໍຄືເຊັກພວກໄດໂອດເນາະ ພວກໄດໂອດເນາະ ໄດໂອດກໍມີແຕ່ສອງຕົວນີ້ລະ ໄດໂອດ ຄາປາຕົວນີ້ນະ ແລ້ວກໍຄາປາຕົວນີ້ ເຊັກເບິ່ງ ແລ້ວກໍເອສຊີອາຕົວນີ້ເນາະ ມີເອສຊີອາ ມີໄດແອັກເນາະ ດີບີ 3 ຂອງມັນ ຕົວນີ້ເນາະ ຢູ່ນີ້ ທຸກໆຕົວມັນຈະມີໄດແອັກເບິດທຸກໆຕົວເນາະ ເພື່ອລ້ຽງເອສຊີອາຂອງມັນ. ມີເອສຊີອາ ມີວີອາ ວີອາ 500 ເຄນີ້ເນາະ ຕົວນີ້ກໍສຳຄັນ ວີອາກໍສຳຄັນອີກຢ່າງໜຶ່ງເນາະ. ມັນກໍຈະແບ່ງສ່ວນ ແຜງວົງຈອນມັນຈະແບ່ງສ່ວນໄວ້ໃຫ້ເນາະ. ອັນນີ້ພວກຂ້າງນີ້ເປັນເອົາພຸດ ຂ້າງນີ້ເປັນອິນພຸດເນາະ. ເອົາພຸດຂອງມັນຈະມີແຄ່ນີ້ມານີ້ເນາະ ນີ້ເນາະ ນີ້ຄືພວກເອົາພຸດຂອງສຳລັບ 2008. ເຮົາຕ້ອງເຊັກລາຍລະອຽດ ຮຽນຮູ້ກັບອາໄຫຼ່ກ່ອນເນາະ ຕ້ອງເຂົ້າໃຈກັບ ຮຽນຮູ້ກັບອາໄຫຼ່ເນາະ ໜ້າທີ່ຂອງອາໄຫຼ່ແຕ່ລະອັນ ແຕ່ລະໂຕເນາະ. ສຳລັບມືໃໝ່ເນາະ ກໍແນະນຳຕາມນັ້ນເນາະ ເພື່ອຈະ ຖ້າຈະຝຶກຕ້ອງເອົາຕົວນ້ອຍມາຝຶກເນາະ ບໍ່ຕ້ອງໄປຟ້າວໄປຝຶກກັບຕົວໃຫຍ່ໆເນາະ ບໍ່ຟ້າວກະໂດດຂ້າມຂັ້ນ ສຳລັບມືໃໝ່ນະ. ແລະເນາະ ກໍຖືວ່າຈະແນະນຳເປັນຄວາມຮູ້ພື້ນຖານໃຫ້ກັບມືໃໝ່ເນາະ ເພາະວ່າເພື່ອເປັນແນວທາງເນາະ ແລະມາເຂົ້າກັບໜ້າວຽກຕົວນີ້ເນາະ. ທາງລູກຄ້າຝາກມາໃຫ້ອັບໃຫ້ມັນແຮງຂຶ້ນກວ່າເດີມເນາະ. ລະບົບນີ້ປາມັນຈະເຕັ້ນກ່ອນເນາະ ມັນຈະເໜັງ ມັນຈະກະດຸກ. ເຮົາຈະເຮັດໃຫ້ມັນນິ່ງໃຫ້ເລີຍເນາະ ເປົ້າໝາຍຂອງເຮົາຈະໃຫ້ມັນຕາຍກະບາດເລີຍ ຈະເພີ່ມອັບໃຫ້ມັນແຮງຂຶ້ນ ແບບໃຫ້ມັນນິ່ງເນາະ ນະ ເພາະວ່າທາງລູກຄ້າບອກວ່າມັນບໍ່ແຮງເນາະ ເຈົ້າຂອງເຄື່ອງ. ເຮົາຈະມາອັບໃຫ້ມັນແບບ ກໍຖືວ່າສຸດຍອດຂອງ 2008 ເນາະ ແຕ່ຈະໃຫ້ທຽບເທົ່າກັບ 3008 ຫຼືວ່າແຮງສູງໆຂຶ້ນໄປກໍທຽບບໍ່ໄດ້ ແຕ່ວ່າມັນອັບຂຶ້ນໄດ້ນະ ເລື່ອງອັບ ອັບໄດ້ເບິດທຸກລຸ້ນທຸກແບບນະ. ກໍຖືວ່າຈົບຄລິບເນາະ ເຮົາເພື່ອເປັນແນວທາງໃຫ້ສຳລັບມືໃໝ່. ຂອບໃຈ.